ຕໍ່ຈາກຄລິບປະກອບແບັດລິທຽມເນາະ ໂຕນີ້ເນາະ ແລ້ວຂ້ອຍກໍມາປະກອບໂຕນີ້ເປັນຊຸດນອນໜາແບບລາຄາປະຢັດ ປະກອບເອງໃຊ້ເອງ ເບິ່ງແບບບໍ່ງາມປານໃດ. ແລ້ວໂຕນີ້ກໍໄດ້ໂຕເກົ່າມາໃສ່ຊີ້ ແລ້ວການປະກອບໂຕນີ້ເຮັດເບຣກເກີຄວບຄຸມແຜງ ຂ້ອຍຈະໃຊ້ຢູ່ 15 ແອມ. ໂຕນີ້ແມ່ນເບຣກເກີຄວບຄຸມແບັດເຕີຣີ ຂ້ອຍຈະໃຊ້ຢູ່ 30 ແອມ. ເບຣກເກີໂຕນີ້ແມ່ນຄວບຄຸມອິນເວີເຕີ ໄຟອອກຈາກອິນເວີເຕີ ແລ້ວມາຜ່ານເບຣກເກີໂຕນີ້ ແລ້ວຜ່ານໄປໃຊ້ງານ ເປັນເຮົາໄປຕໍ່ພັດລົມ ໝໍ້ຫຸງເຂົ້າ. ໂຕນີ້ໃຊ້ໄດ້ສະເພາະພັດລົມກັບໝໍ້ຫຸງເຂົ້າ ສ່ວນສະຫວ່ານອີ່ຫຍັງໜັກໆນີ້ໃຊ້ບໍ່ໄດ້ ຕູ້ເຢັນກໍໃຊ້ບໍ່ໄດ້ ເພາະມັນເປັນຊຸດນ້ອຍ ເປັນ 1000 ວັດເທົ່ານັ້ນເອງ. ສ່ວນອັນນີ້ແມ່ນສາຍແບັດ ມາຕໍ່ໃສ່ໂຕນີ້ ມີແບັດເຕີຣີທີ່ປະກອບ ເປີດນີ້ 2.3 ແລ້ວກໍມາຕໍ່ໃສ່ນີ້ເລີຍ. ເປີດເບຣກເກີນີ້ຂຶ້ນ ແບັດເຕີຣີຈະເຂົ້າຜ່ານເບຣກເກີ ແລ້ວມາເຂົ້າໂຕນີ້ ມາເຂົ້າກ່ອງອິນເວີເຕີ. ຖ້າເຮົາຈະໃຊ້ງານ ເຮົາເປີດນີ້ ໄຟມັນຈະຂຶ້ນສະຖານະ. ຫຼັງຈາກນັ້ນໄຟມັນແລ່ນອອກມານີ້ນະ ອອກມານີ້ ມັນຈະມາເຂົ້ານີ້ນະ ໄຟພວກນີ້ຈະມາສອງເສັ້ນ. ເວລາເຮົາເປີດເບຣກເກີ ໄຟມັນຈະແລ່ນອອກມານີ້ ແລ້ວເຮົາກໍໄປໃຊ້ງານພວກໝໍ້ຫຸງເຂົ້າ ພວກເຄື່ອງໃຊ້ເປັນເອຊີນະ. ຖ້າປິດເບຣກເກີປຶບນີ້ ມັນຈະມອດເລີຍ. ອັນນີ້ຄືຊຸດນອນໜາ ມັນຈະມີກ່ອງຄອນໂທຣຢູ່ນີ້ເນາະ ແຕ່ວ່າກ່ອງຄອນໂທຣມັນຢູ່ສວນ ຂ້ອຍຍັງບໍ່ໄດ້ໃສ່ ມັນໄປສວນລະ ຂ້ອຍປະກອບຕື່ມ ແລ້ວກໍອະທິບາຍຕື່ມອີກເນາະ.